ເຈົ້າ ສະບາຍດີ, ຂ້າພະເຈົ້າຊື່ ຂວັນຟ້າ ສິລິພອນ ເປັນໜຶ່ງໃນຜູ້ອອກແບບໂຄງການກັບບ້ານກັນ. ແນວຄວາມຄິດຫຼັກໆຂອງໂຄງການກັບບ້ານກັນ ກໍຄືການໃຫ້ໂອກາດນັກສຶກສາເນາະ ໄດ້ຮຽນຮູ້ຜ່ານຕົວຈິງ ແລະ ຜ່ານທຶນຂະໜາດນ້ອຍ. ເຊິ່ງເອກະລັກຂອງໂຄງການກັບບ້ານກັນ ກໍຄືວ່າເຮົາຈະໃຫ້ນັກສຶກສາຫັ້ນເກາະກຸ່ມເປັນກຸ່ມເນາະ, ແຕ່ວ່າຢູ່ໃນກຸ່ມຫັ້ນຢ່າງໜ້ອຍຕ້ອງມີສອງຄົນ, ຄົນໜຶ່ງຫັ້ນແມ່ນຄົນວຽງຢູ່ໜຶ່ງຄົນເນາະ, ຢູ່ໃນຫັ້ນກໍຕ້ອງມີນັກສຶກສາທີ່ມາແຕ່ຕ່າງແຂວງອີກໜຶ່ງຄົນ ເພື່ອຈະເຂົ້າເປັນກຸ່ມດຽວ ເປັນກຸ່ມໜຶ່ງ. ແລ້ວຫຼັງຈາກນັ້ນ ກຸ່ມນັກສຶກສາເນາະ ຕ້ອງໄດ້ຄິດວ່າໂຄງການປະມານໃດທີ່ເຂົາເຈົ້າຢາກເອົານຳໄປເຮັດຢູ່ບ້ານເກີດຂອງຄົນທີ່ມາແຕ່ຕ່າງແຂວງເນາະ ດ້ວຍເງິນ 8 ລ້ານກີບ ຢູ່ໃນຕອນທີ່ເຂົາເຈົ້າພັກແລ້ງ. ເຮົາກໍເລີຍເກັບກຳເນາະ ປະສົບການທັງໝົດທັງມວນຂອງ 20 ກຸ່ມທີ່ເຄີຍໄດ້ໂຄງການຂອງເຮົາໄປໃນ 3 ປີນີ້ເນາະ ເພື່ອຈະມາຖອດຖອນບົດຮຽນ ແລ້ວກໍມາແລກປ່ຽນໃຫ້ທຸກຄົນໄດ້ຮັບຊົມນຳວ່າປະສົບການຕົວຈິງຂອງແຕ່ລະກຸ່ມນັ້ນເປັນແນວໃດ. ເຈົ້າ ເຮົາມາຊົມກັນເລີຍ. ນ້ອງຊື່ມົດ ໄຊປັນຍາ, ຕອນນີ້ຮຽນປີ 4 ຢູ່ຄະນະເສດຖະສາດ ແລະ ບໍລິຫານທຸລະກິດ, ແລ້ວກະຕອນນີ້ແມ່ນຝຶກງານຢູ່ໄຊຟັນ ແລ້ວກະຮຽນປີ 4 ໄປນຳ. ສະບາຍດີ, ຂ້າພະເຈົ້າຊື່ ອອນອະນົງ ວິພົມມະວົງສາ ຫຼືວ່າເອີ້ນຕິກກໍໄດ້. ປັດຈຸບັນເຮັດວຽກສັງກັດຢູ່ສະມາຄົມສົ່ງເສີມສຸຂະພາບຄອບຄົວ, ເປັນຜູ້ຊ່ວຍໂຄງການພັດທະນາການສຶກສາສຸຂະພາບຈະເລີນພັນ ແລະ ສິດທິຂອງໄວໜຸ່ມ. ສະບາຍດີ, ນ້ອງເອງຊື່ວ່າ ຄຳພັນ ໄຊວັນເພັດເນາະ ຫຼືວ່າຊື່ຫຼິ້ນຊື່ຕ້ອຍ, ອາຍຸ 22 ປີ, ປັດຈຸບັນແມ່ນຮຽນຢູ່ປີທີ 4 ຂອງຄະນະກະເສດສາດ ພາກວິຊາເສດຖະກິດກະສິກຳ ແລະ ເຕັກໂນໂລຊີອາຫານເຈົ້າ. ໂຄງການກັບບ້ານກັນ ຕອນນັ້ນນ້ອງມາເປັນປີ 2, ຊື່ທີມຂອງນ້ອງແມ່ນ XIS Development ເຮັດກ່ຽວກັບການເຮັດກັບເດັກນ້ອຍໄວໜຸ່ມ ມ.ປາຍ ກໍຄືໄປຝຶກອົບຮົມຂອງເຂົາເຈົ້າໃນດ້ານການທັກສະຊີວິດ ແລ້ວກໍເຮັດສອນເຂົາເຈົ້າເຮັດກະສິກຳປອດສານພິດ. ໂຄງການຂອງເຮົາແມ່ນໄດ້ເລີ່ມເຮັດຢູ່ໃນຊ່ວງເດືອນສິງຫາຫາເດືອນຕຸລາຂອງປີ 2017 ຊຶ່ງເຮົາມີຊື່ກຸ່ມວ່າເຮົາມາສີ່ຄົນ ເພາະວ່າຢູ່ໃນກຸ່ມຫັ້ນມີສີ່ຄົນ ແລະ ໂຄງການຂອງເຈົ້າເຮົານີ້ເຮັດກ່ຽວກັບປຸ໋ຍຊີວະພາບເພື່ອຊຸມຊົນແບບຍືນຍົງ. ນ້ອງຄືກຸ່ມແນວພັນໃໝ່ເນາະ ຫຼືວ່າ New Seeds ເຊິ່ງໄດ້ຮັບທຶນຈາກ Stella ຫຼືວ່າອົງການ Helvetas ແມ່ນ 2 ປີຊ້ອນ ກໍຄືໂຄງການກັບບ້ານກັນປີ 2018 ແລະ 2019 ເນາະ ເຊິ່ງສອງໂຄງການນີ້ແມ່ນຈະມີລັກສະນະຄ້າຍຄືກັນ ເນື່ອງຈາກວ່າໂຄງການທຳອິດແມ່ນເຮົາຈະເວົ້າກ່ຽວກັບຜົນຮ້າຍ ຫຼືວ່າການນຳໃຊ້ສານເຄມີເຂົ້າໃນກະສິກຳສະອາດເນາະ ແລະ ໂຄງການຕົວທີສອງແມ່ນຈະເວົ້າກ່ຽວກັບເສດຖະກິດຊຸມຊົນ ແຕ່ວ່າເນື່ອງຈາກວ່າມັນສະພາບດິນຟ້າອາກາດໃນປີນີ້ມີການປ່ຽນແປງຫຼາຍ ກໍຄືຊາວບ້ານ ຫຼືວ່າປະຊາຊົນຫັ້ນເຮັດການຜະລິດຊັກຊ້າ ເຊິ່ງເພິ່ນກໍເລີຍບໍ່ໄດ້ຮັບໂຄງການພວກເຮົາຄັ້ງທີສອງເນາະ ກໍເຊິ່ງໄດ້ຍ້າຍຈາກບ້ານນ້ຳມ່ອນເໜືອມາເປັນນ້ຳມ່ອນໃຕ້. ຕອນນັ້ນຫັ້ນເປັນອາສາສະໝັກຢູ່ສະໂມສອນນັກສຶກສາຂອງມະຫາວິທະຍາໄລ ເປັນຄ້າຍໆແບບວ່າ ເຮົາຜ່ານມາເຮົາເຄີຍມີແຕ່ສ່ວນຮ່ວມເພື່ອແບບວ່າລະດົມທຶນເພື່ອໄປຊ່ວຍເຫຼືອນັກຮຽນທີ່ຢູ່ເຂດນອກ ແຕ່ວ່າພໍເຮົາມາເຫັນໂຄງການກັບບ້ານກັນຂອງ Stella ທີ່ເພິ່ນເຜີຍແຜ່ລົງໃນສື່ເຟສບຸກເນາະ ເຮົາກໍເລີຍແບບວ່າມີຄວາມຄິດແບບວ່າ ເຮົາຢາກເຮັດເວີຍ ແຕ່ວ່າຊິເຮັດຈັ່ງໃດດີວະ ເພາະວ່າຢູ່ໃນຫັ້ນເຂົາເຈົ້າມີຂໍ້ກຳນົດວ່າຕ້ອງເປັນຕ່າງແຂວງ ຕ້ອງລົງໄປເຮັດຢູ່ຕ່າງແຂວງທັງນັ້ນ ແຕ່ວ່າເຮົາເປັນຄົນທີ່ຢູ່ໃນນະຄອນຫຼວງ ເກີດຢູ່ໃນນະຄອນຫຼວງ ກໍເລີຍປຶກສາກັບໝູ່ວ່າສົນໃຈຢາກເຮັດນຳກັນບໍ່. ໂດຍກໍຄືພວກນ້ອງເນາະ ເປັນນັກສຶກສາກະເສດເນາະ ກະໄດ້ຮຽນຄວາມຮູ້ບາງສ່ວນເນາະ ທີ່ໄດ້ຮຽນຈາກຄູອາຈານຢູ່ໃນຄະນະ ແລ້ວກະອີກຢ່າງກຸ່ມຂອງຕົວເອງ ສະມາຊິກສາມຄົນເນາະ ກະມັກຮັກຢາກຈະໄປພັດທະນາຊຸມຊົນບໍ່ຫຍັງ ແລ້ວກະຢາກເອົາບົດຮຽນ ຫຼືວ່າສິ່ງທີ່ເຮົາຮຽນມານະ ໄປຖອດຖອນບົດຮຽນ ແລ້ວກໍໄປແລກປ່ຽນຈາກຊາວບ້ານບໍ່ ເພາະວ່າເຮົາກໍຈະໄດ້ຮຽນວິຊາກ່ຽວກັບການສົ່ງເສີມຈັ່ງຊີ້ນະ ແລ້ວກະວິທີການຂຽນທຶນຕ່າງໆ ຊຶ່ງມັນກໍເປັນໂອກາດໜຶ່ງທີ່ເຮົາສາມາດແບບວ່າຮຽນຮູ້ກ່ອນໝູ່ທີ່ຢູ່ໃນຫ້ອງຮຽນນຳກັນຈັ່ງຊີ້ນະ. ໂຄງການຕົວນັ້ນກໍຄືນ້ອງເອງເປັນເຈົ້າບ້ານຫັ້ນນະ ແລ້ວກໍສັງເກດເຫັນເດັກນ້ອຍໄວໜຸ່ມຢູ່ບ້ານ ເຂົາເຈົ້າເຈີກັບສິ່ງທ້າທາຍ ເຂົາເຈົ້າຮ້ອງອີ່ຫຍັງ ປາກົດການຫຍໍ້ທໍ້ທາງສັງຄົມອີ່ຫຍັງຄ່ອນຂ້າງຫຼາຍ ເຮົາກໍເລີຍຄິດວ່າ ຄັນຊັ້ນເຮົາກໍມາຊ່ວຍເດັກນ້ອຍທີ່ຢູ່ບ້ານຕົວເອງດີກວ່າ ໃນການທີ່ຈະໃຫ້ຄວາມຮູ້ເຂົາ ໃຫ້ຄວາມເຂົ້າໃຈຂອງເຂົາເຈົ້າ ແລ້ວກໍຍັງຊ່ວຍປູກຈິດສຳນຶກເຂົາໃນການທີ່ຊິເຮັດກະສິກຳປອດສານພິດບໍ່ ຫຼືວ່າແປຮູບສິນຄ້າທີ່ເຂົາເຈົ້າໄດ້ມີຫຍັງແບບຊີ້ ກໍຢາກຊ່ວຍເຂົາເຈົ້າ ກໍເລີຍເລືອກ. ຄືບັນຫາທີ່ເຮົາພົບເນາະ ຫຼືວ່າສິ່ງທີ່ເກີດຂຶ້ນໃນປີ 2018 ກໍຄືເຮົາເຮັດໃນຊ່ວງລະດູຝົນເນາະ ເຊິ່ງມັນກໍຈະຫຍຸ້ງຍາກໃນການເດີນທາງ ຫຼືວ່າການເຮັດກິດຈະກຳຕ່າງໆ ເນື່ອງຈາກວ່າຊາວບ້ານກໍຕ້ອງໄດ້ວ່າໄປດຳເນີນກິດຈະກຳດຳລົງຊີວິດຂອງເຂົາເຈົ້າຊີ້ ແລ້ວມັນກໍຍາກແດ່ ແລ້ວກໍຄືບ່ອນທີ່ເຮົາໄປ ບ່ອນບ້ານທຳອິດນັ້ນ ກໍຄືເປັນບ້ານຊົນເຜົ່າ ຄືການສື່ສານຕ່າງໆ ເຮົາກໍຢາກຈະວ່າຫຍຸ້ງຍາກ ຫຼືວ່າສັບສົນ ແລ້ວກໍເຮັດໃຫ້ດຳເນີນການກິດຈະກຳຂອງເຮົາກໍຊັກຊ້າແດ່. ສິ່ງຫຼັກໆກໍຄືເຮົາໄດ້ຄວາມຮູ້ໃໝ່ໆເນາະ ກໍຄືວິທີການຂຽນແຜນໂຄງການຕ່າງໆ ເພາະວ່າພວກເຮົາກໍຍັງບໍ່ໄດ້ຮຽນເນາະ ບັດນີ້ເຮົາໄດ້ລົງມາເຮັດແລ້ວ ບັດນີ້ເຮົາມາຮຽນມາ ມັນກໍຄືແບບວ່າມັນງ່າຍຂຶ້ນໃນວິຊາທີ່ເຮົາມາຮຽນເນາະ. ແຕ່ວ່າໃນຊ່ວງການດຳເນີນໂຄງການ ຕອນທີ່ພວກເຮົາໄດ້ເຫັນກໍຄືເປັນການເງິນ ຕ້ອງຟິກທຸກຢ່າງ ແລ້ວແບບຢ້ານໂຕນີ້ເກີນ ຢ້ານໂຕນີ້ບໍ່ພໍ ແລ້ວກໍການບໍລິຫານໂຄງການຫຍັງຊີ້ລະ. ນອກຈາກນັ້ນ ຂອງເຮົາຍັງມີບັນຫາເລື່ອງການກະຈາຍໜ້າວຽກອີກຢູ່ໃນທີມຂອງພວກເຮົາຫັ້ນນະ. ສິ່ງທີ່ເຮົາໄດ້ຮຽນຮູ້ຈາກການເຮັດໂຄງການຄັ້ງນັ້ນກໍຄື ເຮົາໄດ້ຄິດເປັນລະບົບຫຼາຍຂຶ້ນ ແບບເຮົາຄິດໃນມຸມຂອງຄວາມເປັນຈິງຫຼາຍຂຶ້ນ ເພາະວ່ານັ້ນເປັນຄັ້ງແລກຂອງເຮົາເລີຍໃນການທີ່ແບບເຮັດໂຄງການເປັນຂອງຕົວເອງ ຫຼືວ່າເຮັດໜ້າວຽກຫຍັງຫຼາຍໆຢ່າງໃນໂຄງການຊີ້ນະ. ແລ້ວຫຼັງຈາກຜ່ານໂຄງການຕົວນັ້ນມາ ກໍຄືຄວາມຄິດເຮົາຖືກຈັດລະບົບຫຼາຍຂຶ້ນໃນຄຳວ່າໂຄງການ ແລ້ວເຮົາກໍໄດ້ຮູ້ວ່າວົງຈອນຂອງໂຄງການຕົວນັ້ນມັນເປັນແນວໃດ ຕ້ອງເລີ່ມຈາກໃສ ແລ້ວອັນນັ້ນເກາະກ່າຍໃສຫຍັງຊີ້ ເຮົາກໍໄດ້ຮຽນຮູ້ຫຼາຍ. ກ່ອນທີ່ຈະລົງໄປອີກ 2 ມື້ ເພິ່ນກໍໂທຂຶ້ນມາແຈ້ງອີກວ່າ ຂົວຂ້າມໄປບ້ານຫັກເດີ ລົດເມບໍ່ສາມາດສັນຈອນເຂົ້າໄປໄດ້. ເຊິ່ງໃນຕອນນັ້ນ ອ້າວແລ້ວ ເພາະວ່າເຮົາຈຳເປັນຕ້ອງໄດ້ເອົາອຸປະກອນຂຶ້ນໃນລົດເມເພື່ອທີ່ຝາກໄປ ແຕ່ກະໂອເຄ ເຮົາສາມາດຫາວິທີແກ້ໄຂໄດ້ໂດຍການທີ່ຂໍເຊົ່າລົດໝູ່ເພື່ອລົງໄປ ເປັນລົດຕູ້ລົງໄປ. ໂດຍໃນໂຄງການນີ້ເນາະ ເພິ່ນສອນໃຫ້ຮູ້ວ່າ ເຈົ້າຈະບໍລິຫານໂຄງການແບບໃດ, ເຈົ້າຈະປະຕິບັດຕົວຈິງແບບໃດ ເພື່ອທີ່ຈະເຮັດໃຫ້ໂຄງການມັນສຳເລັດ. ໂດຍຕົວນ້ອງເອງທີ່ວ່າໂຄງການກັບບ້ານກັນໄດ້ຊ່ວຍ ກໍຄືຫຼັງຈາກທີ່ເຮົາໄດ້ມາສະໝັກທຶນໂຕນີ້ນະ ແລ້ວທຸກໆຢ່າງທີ່ເຮົາຖືກຝຶກ ຖືກເທຣນໄປຈາກນີ້ ມັນເປັນພື້ນຖານຂອງ ເຂົາເຈົ້າຮ້ອງສັກກະຍະພາບໃນຕົວເຮົາ ມັນເປັນພື້ນຖານທັງໝົດທີ່ແບບເຮົາສາມາດເອົາທຸກສິ່ງໄປຕໍ່ຍອດໃນວຽກທາງນອກໄດ້ເລີຍຫັ້ນນະ. ແລ້ວເຮົາກໍເຫັນຄວາມແຕກຕ່າງກ່ອນ ແລ້ວກໍຫຼັງ ຕອນທີ່ຊິເຂົ້າໂຄງການ ກໍເຮົາໄດ້ພັດທະນາຕົວເອງຫຼາຍຂຶ້ນ ທາງດ້ານບຸກຄະລິກກະພາບ ຄວາມຄິດບໍ ຫຼືວ່າວິທີການຄິດອີ່ຫຍັງຕ່າງໆ. ທີ່ຕິກໄດ້ຈາກໂຄງການກັບບ້ານກັນ ຄືພື້ນຖານຂອງການບໍລິຫານວຽກງານ ແລະ ຕິກຈະເຫັນທຸກຢ່າງເລີຍວ່າ ອໍ ການທີ່ເຮົາເຮັດວຽກມັນເປັນຈັ່ງຊີ້ເນາະ, ມັນມີອຸປະສັກຈັ່ງຊີ້ເນາະ, ເຮົາຕ້ອງຕິດຕໍ່ປະສານງານຫາຜູ້ນັ້ນຜູ້ນີ້ ເພື່ອທີ່ຈະໃຫ້ໂຄງການເຮົາໄດ້ລາບລື່ນ. ແລະ ຖ້າມາທຽບໃສ່ກັບຊີວິດຕົວຈິງທີ່ຕິກເຮັດວຽກຢູ່ປັດຈຸບັນນີ້ ຄືອັນດຽວກັນເລີຍ, ຕິກຕ້ອງເຮັດແບບນັ້ນ.